ໂທ ບຸນຍົງ ໄຊປັນຍາ ຮອງພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພນະຄອນຫຼວງວຽງຈັນ ໄດ້ໃຫ້ສຳພາດໃນວັນທີ 1 ເມສາ 2025 ວ່າ ກ່ຽວກັບການປ້ອງກັນສະກັດກັ້ນບັນຫາອັກຄີໄພໃນໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ໃຫ້ມີຄວາມສະຫງົບປອດໄພ, ມີບັນຍາກາດເບີກບານມ່ວນຊື່ນ, ປາສະຈາກບັນຫາອັກຄີໄພ. ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ໄດ້ຈັດວາງກຳລັງລົງປະຈຳການ 24 ຊົ່ວໂມງ ປະຈຳຢູ່ສອງຈຸດ ຄື ຈຸດປະຈຳການກອງພັນເຄື່ອນທີ່ ແລະ ບ້ານໜອງທາ ມີກຳລັງປະຈຳການທັງໝົດ 41 ຄົນ ແລະ ລົດມອດໄຟຫົກຄັນ ເພື່ອກຽມພ້ອມປະຕິບັດໜ້າທີ່. ນອກນັ້ນ, ເຈົ້າໜ້າທີ່ຍັງໄດ້ມີການລົງໂຄສະນາ ແລະ ອອກແຈ້ງການເຖິງບັນດາສຳນັກງານ, ອົງການ, ເຂດເສດຖະກິດພິເສດສະເພາະ, ໂຮງຈັກ, ໂຮງງານ, ຫົວໜ່ວຍທຸລະກິດ, ຫ້າງຮ້ານ, ພະນັກງານ, ຕຳຫຼວດ, ຊາວຄ້າຂາຍ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ໃນການເພີ່ມທະວີເອົາໃຈໃສ່ຕໍ່ການສະກັດກັ້ນ ແລະ ຕ້ານອັກຄີໄພ. ສະເພາະວັນປ້ອງກັນບຸນປີໃໝ່ໃນປີນີ້ເນ່ຍ ເພິ່ນຄາດວ່າຈະມີເຮົາເຖິງ 9 ວັນເນາະ ເພາະວ່າມັນຖືກວັນພັກເດ້ ແລ້ວມັນຖືກກາງອາທິດເນາະ ກະທາງເຮົາກໍໄດ້ອອກແລ້ວ ໄດ້ອອກແຈ້ງການແລ້ວວ່າຊັ້ນຊະ ແລ້ວກໍອອກໜັງສື ຫຼືວ່າຈາກກອງບັນຊາການ ປກສ ນະຄອນຫຼວງ ກໍຄືຫ້ອງຕຳຫຼວດຫັ້ນແຫຼະ ໄດ້ອອກມາແລ້ວວ່າຊັ້ນຊະ. ຖ້າເຮົາລະບັນຈຸຢູ່ສອງຈຸດ ຈຸດທີໜຶ່ງລະແມ່ນປະຈຳການຢູ່ກອງພັນເຄື່ອນທີ່ຫັ້ນແຫຼະ ແຕ່ວ່າເຮົາກໍຢູ່ມາແຕ່ເດືອນ 4 ເດືອນ 5 ຂອງປີ 2024 ຈົນເຖິງປັດຈຸບັນນີ້ແຫຼະ ແຕ່ວ່າແຕ່ເຮົາບໍ່ໄດ້ຍ້າຍເດ້ ແຕ່ເຮົາກໍໄດ້ອອກອັນນັ້ນວ່າຊັ້ນຊະ ຢູ່ໃນກອງພັນເຄື່ອນທີ່ຫັ້ນຈຸດໜຶ່ງເນາະ ຢູ່ຫັ້ນກໍມີ 21 ສະຫາຍຄືເກົ່າຫັ້ນແຫຼະ ລົດສາມຄັນເນາະ ປະຈຳຢູ່ຫັ້ນຕະຫຼອດ 24 ຊົ່ວໂມງວ່າຊັ້ນຊະ. ຈຸດທີສອງກໍຢູ່ໜອງທາເນາະ ຢູ່ໜອງທານີ້ກໍຈຳນວນພົນກໍ 20 ສະຫາຍ ກໍມີຜູ້ບັນຊາຢູ່ສາມທ່ານ ຢູ່ນີ້ກໍໄດ້ ກໍແບ່ງເປັນສອງຈຸຄືກັນ ຢູ່ພຸ້ນກໍສອງຈຸ ລົດສາມຄັນເນາະ ກໍປະຈຳການຫັ້ນແຫຼະ ຕະຫຼອດ 24 ຊົ່ວໂມງເນາະ ກໍແບ່ງກັນມື້ເຂົ້າມື້ອອກຫັ້ນແຫຼະ ອັນນັ້ນມັນອີງໃສ່ເພິ່ນແບ່ງມາແນວນັ້ນເນາະ ສະເພາະປະຈຳປີ 2025 ເນາະ. ທ່ານພັນໂທ ບຸນຍົງ ໄຊປັນຍາ ຍັງໄດ້ຮຽກຮ້ອງເຖິງພໍ່ແມ່ປະຊາຊົນທີ່ດຳລົງຊີວິດ ແລະ ອາໄສຢູ່ນະຄອນຫຼວງວຽງຈັນ ກໍຄືຊາວຕ່າງດ້າວ, ຊາວຕ່າງປະເທດທີ່ມາລົງທຶນ ແລະ ອາໄສຢູ່ນະຄອນຫຼວງວຽງຈັນ ເອົາໃຈໃສ່ຕໍ່ວຽກງານສະກັດກັ້ນ ແລະ ຕ້ານອັກຄີໄພ ເພື່ອເຮັດໃຫ້ການສະເຫຼີມສະຫຼອງປີໃໝ່ລາວ ພ.ສ. 2568 ຮັບປະກັນຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ຂ້າພະເຈົ້າຢາກຝາກເຖິງພໍ່ແມ່ປະຊາຊົນທີ່ວ່າດຳລົງຊີວິດ ຫຼືວ່າອາໄສຢູ່ໃນນະຄອນຫຼວງວຽງຈັນ ກໍຄືຊາວຕ່າງດ້າວ ກໍຄືຊາວຕ່າງປະເທດຫັ້ນແຫຼະ ທີ່ວ່າມາລົງທຶນ ຫຼືວ່າມາອາໄສຢູ່ໃນນະຄອນຫຼວງວຽງຈັນ ໃຫ້ເອົາໃຈໃສ່ຕໍ່ວຽກງານປ້ອງກັນອັກຄີໄພນີ້ແຫຼະ ອີກວຽກໜຶ່ງເນາະ ໃນຊີວິດປະຈຳວັນຫັ້ນແຫຼະ ວ່າຊັ້ນຊະ ໃນຊ່ວງໄລຍະລະດູແລ້ງ ກໍຄືຊ່ວງໄລຍະຫຼິ້ນບຸນປີໃໝ່ນີ້ແຫຼະ. ຄັນວ່າເວົ້າແຕ່ຊ່ວງໄລຍະບຸນປີໃໝ່ ມັນກະຄືວ່າໜ້ອຍໂພດຫັ້ນນະ ເພາະວ່າລະດູແລ້ງນີ້ມັນກະຍັງຢູ່ອີກ 3 ເດືອນເດ້ທາງໜ້ານີ້ 3 ຫາ 4 ເດືອນພຸ້ນແຫຼະ ກະໃຫ້ເອົາໃຈໃສ່ຫັ້ນແຫຼະ. ອັນທີໜຶ່ງລະກະຮຽກຮ້ອງໃຫ້ພໍ່ແມ່ປະຊາຊົນຫັ້ນແຫຼະ ບໍ່ຢາກໃຫ້ຈູດຂີ້ເຫຍື້ອ ຈູດປ່າເນາະ ອັນນີ້ແມ່ນຫຼັກໆລະ ທີ່ເຮົາຢາກຂໍຮ້ອງໃນນັ້ນແຫຼະ ໃຫ້ໃຊ້ເທດສະບານຫັ້ນແຫຼະສົ່ງ ເພາະວ່າສີ່ເມືອງໃນນີ້ມັນໜັກໜ່ວງຫຼາຍດຽວນີ້ເນາະ. ອັນນັ້ນແມ່ນອັນທີໜຶ່ງ. ອັນທີສອງກະເວົ້າເລື່ອງການຊົມໃຊ້ໄຟຟ້າ ກະໃຊ້ແລ້ວໃຫ້ດັບໃຫ້ມອດຫັ້ນແຫຼະ ກ່ອນຊິອອກຈາກເຮືອນ ກ່ອນຊິໄປຫຼິ້ນບຸນປີໃໝ່ຫັ້ນນະ ໃຫ້ດັບໃຫ້ມອດຫັ້ນແຫຼະ ໃຫ້ມັນສະໜິດແລ້ວຈັ່ງອອກໄປເນາະ. ແລ້ວການໃຊ້ເຄື່ອງອຸປະກອນເວລາຊຸມແຊວ ຫຼືວ່າກິນຢູ່ຕ່າງໆຫັ້ນນະ ກໍໃຫ້ລະມັດລະວັງຫັ້ນແຫຼະ ສຽບແນວໃດ ເຮັດແນວໃດ ມັນໄໝ້ແລ້ວກໍຕ້ອງປ່ຽນຖ່າຍເນາະ ຕ້ອງເບິ່ງໃຫ້ມັນລະອຽດຫັ້ນແຫຼະ ເພາະມັນເກີດຂຶ້ນມັນກໍບໍ່ໄດ້ວ່າຊິໃຫຍ່ນະ ນ້ອຍໆ ແຕ່ວ່າບໍ່ມີການປ້ອງກັນ ຫຼືວ່າຂາດສະຕິຫັ້ນນະ ກໍສະແດງວ່າມັນກໍເກີດຂຶ້ນເນາະ. ອັນນັ້ນມັນຢາກຝາກເຖິງພໍ່ແມ່ປະຊາຊົນ.